ມາເບິ່ງໂສມໜ້າຄົນທີ່ຍັງບໍ່ຮູ້ໂຕແດ່ວ່າມື້ນີ້ຕົວເອງຊິເຈີຫຍັງ. ແຕ່ກ່ອນອື່ນກໍຊິເລົ່າສູ່ຟັງກ່ອນວ່າຕົ້ນປາຍສາເຫດນັ້ນມັນແມ່ນຫຍັງ. ມື້ນີ້ຟີລໆຢາກມາຖີບລົດຖີບກັບໜຸ່ມໆເພິ່ນ, ເຫັນເຂົາເຈົ້າໄປແລ້ວ ໂອ້ຍ ຖ່າຍວິວສວຍໆ ຖ່າຍວິວງາມໆຊີ້ນະ. ເຮົາກໍຢາກໄປປັ່ນຊິວໆ ເກັບເອົາບັນຍາກາດຊີ້ນະ. ພວກເຈົ້າກໍເບິ່ງວິວຕອນນີ້ເດີ ມັນວິວດີໄດ໋ເນຍ. ແລ້ວກໍບໍ່ໄດ້ໄກຈາກໂຮງຮຽນອີກ, ມີແຕ່ເຮົາລັດລົດໃຫຍ່ມາລົງບ່ອນທີ່ເຂົາເຈົ້າໃຫ້ເຊົ່າລົດຖີບ ແລ້ວກໍສາມາດຂີ່ລົດຖີບອ້ອມໜອງນີ້ໄດ້ເລີຍ. ໄລຍະທາງຂອງມື້ນີ້ທີ່ເຮົາຈະຖີບກໍຊິວໆ 14 ກິໂລ. ແຕ່ກ່ອນອື່ນກ່ອນໃດນີ້ກໍປະຕິເສດບໍ່ໄດ້ວ່າຄົນນີ້ຫຼາຍແຮງ. ຮ້ານລົດຖີບມີປະມານ 108,000 ຮ້ານ, ລົດຖີບເບິດເກືອບທຸກຮ້ານ. ບາດເຮົາຊິໄດ້ ເຮົາມາໄດ້ສອງຄັນນີ້ກ່ອນ, ແລ້ວເຂົາເຈົ້າກໍຮີບຊອກໃຫ້ເຮົາມາອີກສອງຄັນ ເພາະເຮົາມາສີ່ຄົນເດ້. ເຂົາເຈົ້າຫັ້ນນະແຮ່ງມາແຕ່ເວັນກ່ອນເຮົາ, ເຂົາເຈົ້າມາແຕ່ 4 ໂມງພຸ້ນນະ, ເຮົາມາຕອນນີ້ກໍຄື 5 ໂມງເກືອບ 6 ໂມງລະ. ໄດ້ບາດນີ້ນະ ຮອດຂັ້ນຕອນການປັ່ນແລ້ວ. ເຂົາເຈົ້າພວກຜູ້ຊາຍນີ້ ເຂົາເຈົ້າຈະປັ່ນແລ້ວກໍແຂ່ງນຳເວລາ, ແຕ່ວ່າຈຸດປະສົງເຮົາຫັ້ນນະມັນຕ່າງ, ໃຫ້ເຮົາມາຖ່າຍວິວຖ່າຍຫຍັງ ເສບວິວເສບເອົາບັນຍາກາດຊີ້ນະ. ຄ່ອຍໆປັ່ນນຳຫຼັງໄປ, ຜູ້ຊາຍເຂົາເຈົ້າຊິໄປຮອດໃສກໍຢ່າເຂົາ, ສຸດທ້າຍປາຍທາງກໍມາບ່ອນດຽວກັນ. ມາໃຫ້ພວກເຈົ້າເບິ່ງຄວາມຊິວຂອງຂ້ອຍຕອນນີ້ໃຫ້ມັນດີໆ. ຍັງຍິ້ມໄດ້ຢູ່, ເຫັນວິວເຫັນຫຍັງກໍກຳລັງງາມ, ອາກາດກຳລັງດີ. ແດດກໍບໍ່ຮ້ອນ, ມີລົມອ່ອນໆ, ເໝາະແກ່ການຖີບເອົາແທ້ເອົາວ່າ. ແລ້ວເຮົາກໍເລີ່ມໃຊ້ຍຸດທະວິທີຂອງເຮົາໄດ້, ຂີ່ລົດມືໜຶ່ງ, ຈັບໂທລະສັບມືໜຶ່ງ, ເຮັດແອກເຮັດຍິ້ມໄປຊັ້ນໄດ໋, ແຕ່ໃນໃຈຫັ້ນນະ ຢ້ານແຕ່ເຂົາຊິມາຊຸຍເອົາກົ້ນຫັ້ນ. ຫົນທາງກໍບໍ່ຄ່ອຍໃຫຍ່, ແຕ່ວ່າວິວນີ້ໂຄດງາມເລີຍ. ເຮົາກໍຖີບໄປເສບເອົາບັນຍາກາດໄປແບບຊິວໆ. ຕອນນີ້ໂມງນີ້ກຳລັງໄດ້ໂດ້ໄດ້ດີເລີຍ. ຕອນນີ້ທີ່ເຮົາຖີບມາກໍໄດ້ປະມານ 10 ນາທີແລ້ວ. ເວລາທັງໝົດຄັນຊິອ້ອມໜອງນີ້ກໍແມ່ນປະມານ 2 ຊົ່ວໂມງ. ຫົນທາງຂອງເຮົາຍັງອີກຍາວໄກ. ແຕ່ວ່າຖີບມາປະມານ 10-15 ນາທີນີ້ກໍບໍ່ໄດ້ເບື່ອໄດ້ຫຍັງເດີ, ກໍມີອາຫານໂຫ ໂອ້ຍ ບໍ່ແມ່ນ ມີວິວງາມໆໃຫ້ເຮົາແວະເບິ່ງຕະຫຼອດທາງ, ແຖມຍັງມີສະຖານທີ່ທ່ອງທ່ຽວທີ່ວ່າມີຊື່ສຽງຂອງຫວຽດນາມຢູ່ອ້ອມແອ້ມໜອງນີ້ພ້ອມ. ແລະ ອັນນີ້ກໍເປັນສ່ວນໜຶ່ງທີ່ວ່າເຮົາຂີ່ລົດກາຍ ແລ້ວເຮົາກໍຖ່າຍມາ. ຂີ່ໄປຂີ່ມາກໍຈະເຫັນຫຼາຍບ່ອນເລີຍ, ຝົນກໍແວະແຕ່ລະຈຸດແຕ່ລະຈຸດ ຖ່າຍຮູບມາພ້ອມອີກ. ເຫັນຈຸດໃດກໍແວ່ຖ່າຍຈຸດນັ້ນ ເກັບໄວ້ເປັນຄວາມຊົງຈຳຫັ້ນນະ. ແລະ ແຕ່ລະບ່ອນທີ່ຝົນຖ່າຍວິດີໂອຫັ້ນນະ ຝົນຍັງບໍ່ເຄີຍມາແບບຈິງໆຈັງໆເລີຍໃດ໋. ກໍມີແຕ່ຂີ່ລົດຖີບມື້ນີ້ແຫຼະ ແລ້ວໄດ້ມາເຫັນແບບເຕັມໆຕາ. ແລະ ອັນນີ້ທີ່ເຫັນເປັນມັງກອນສອງໂຕນີ້ ກໍຖືວ່າເຮົາມາຢູ່ຈຸດໃຈກາງແລນມາກຂອງໜອງໂຕນີ້ແລ້ວ. ຕົກແລ້ວ. ເດີແກງ ຫາກະຊິເຈີຂະເຈົ້າ. ໄປກັນຕໍ່ຄ່ະ, ຝົນຕົກແລ້ວຈ້ະ. ໄປ. ຝົນຕົກແລ້ວ. ໄປ. ແລ້ວພວກເຈົ້າພາກັນຈື່ຮອຍຍິ້ມຂອງຂ້ອຍຕອນນີ້ໄວ້ດີໆເດີ. ນາງໃກ້ແລ້ວ, ນາງໃກ້ຈະຮູ້ໂຕແລ້ວວ່ານາງຊິປະສົບພົບເຈີຫຍັງ. ແລ້ວພວກເຈົ້າເບິ່ງ, ຂ້ອຍຍັງມີການແວ່ມາຖ່າຍວິດີໂອອີກໃດ໋. ຟ້າເຫຼື້ອມມາບໆຢູ່ນີ້ນະ, ຟ້າເຫຼື້ອມມາບໆ ເທິງຫົວຍັງບໍ່ຫວັ່ນ. ຕັດພາບມາອີກເທື່ອໜຶ່ງ, ເບິ່ງຝົນຕົກນີ້. ເປັນແນວໃດ? ສະພາບຕອນນີ້ນະເປັນແນວໃດ? ຂໍບອກໄດ້ເລີຍວ່າຕັ້ງແຕ່ຕອນນັ້ນຈົນມາຮອດຕອນນີ້ ຂ້ອຍຫາກະຊິໄດ້ພັກເທື່ອດຽວ. ຂີ່ລົດຖີບຕາກຝົນມາຈົນຄອນແທັກເລນຫຼຸດ. ແລະ ຫຼັງຈາກນີ້ກໍຄືສັນຂີ່ລົດແຂ່ງຝົນແນມເຫັນແຕ່ເບື້ອງດຽວ ຈົນມາຮອດບ່ອນສົ່ງລົດ ບ່ອນທີ່ເຮົາເລີ່ມຕົ້ນກັນ. ຝົນເລີ່ມຕົກຕັ້ງແຕ່ນາທີທີ 20 ແລະ ຫຼັງຈາກນັ້ນ 2 ຊົ່ວໂມງກໍຄືຖີບລົດຕາກຝົນ. ສະພາບຂອງແຕ່ລະຄົນກໍຄືເບິ່ງບໍ່ໄດ້ຈັກບາດ ປານວ່າໄປລອຍນ້ຳມາເອົາໂລດ. ເລີດມາກເລີຍ, ມາຮອດປຶບແລ້ວຝົນເຊົາຕົກ. ບາຍບາຍ. ກະສຸດແຕ່ຊ່ຳນີ້ລະຈຸເຈົ້າເອີຍ, ກະສົມກັບທີ່ເຂົາວ່າຄັນມານຳຝົນລະຊິເຈີຝົນອີ່ຫຼີນີ້ລະ.